ໃນວັນທີ 10 ເມສາທີ່ຜ່ານມາ, ບໍລິສັດສິດທິໂລຈິສຕິກລາວຈຳກັດ ແລະ ບໍລິສັດ YCH ຮ່ວມລົງນາມໃນຂໍ້ຕົກລົງຮ່ວມມືຍຸດທະສາດສຳຄັນກ່ຽວກັບການຂົນສົ່ງຂ້າມແດນຂອງສິນຄ້າກະສິກຳ ລະຫວ່າງພາກພື້ນອາຊີຕາເວັນອອກສຽງໃຕ້ ແລະ ສາທາລະນະລັດປະຊາຊົນຈີນ. ໂດຍການລົງນາມຮ່ວມຂອງທ່ານນາງ ມະນີວອນ ສິດທິໄຊ ຮອງປະທານບໍລິສັດຂວັນໃຈການຄ້າຂາອອກຂາເຂົ້າຈຳກັດ ແລະ ທ່ານ ດຣ. ຢັບ ຄະວອງ ແວງ ຜູ້ອຳນວຍການຂອງຫວຽດນາມ ຊູເປີພອດ ແລະ ຫົວໜ້າຝ່າຍຍຸດທະສາດຄວາມຍືນຍົງ ແລະ ການສື່ສານຂອງກຸ່ມບໍລິສັດ YCH ຈຳກັດ ເຂົ້າຮ່ວມເປັນສັກຂີພະຍານຂອງທ່ານ ວຽງຄອນ ສິດທິໄຊ ຮອງປະທານບໍລິສັດສິດທິໂລຈິສຕິກລາວຈຳກັດ, ທ່ານ ສາຄອນ ພິລະງາມ ຜູ້ອຳນວຍການໃຫຍ່ບໍລິສັດທ່າບົກທ່ານາແລ້ງຈຳກັດຜູ້ດຽວ ພ້ອມດ້ວຍຜູ້ບໍລິຫານລະດັບສູງທີ່ກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມ. ທ່ານ ສາຄອນ ພິລະງາມ ໄດ້ກ່າວວ່າ ການຮ່ວມມືສອງຝ່າຍຄັ້ງນີ້ຖືເປັນບາດກ້າວສຳຄັນໃນການເສີມສ້າງຄວາມເຊື່ອມໂຍງທາງດ້ານເສດຖະກິດໃນພາກພື້ນ, ທັງເປັນການວາງຮາກຖານລະບົບໂລຈິສຕິກທີ່ທັນສະໄໝ ແລະ ຍືນຍົງສຳລັບອະນາຄົດ ແລະ ເປັນຈຸດເລີ່ມຕົ້ນຂອງຄວາມຮ່ວມມືເຊີງຍຸດທະສາດທີ່ສຳຄັນໃນການຜັກດັນການເຊື່ອມໂຍງລະບົບໂສ້ໃນພາກພື້ນອາຊຽນ, ໂດຍເລີ່ມຕົ້ນຈາກການຂົນສົ່ງຜະລິດຕະພັນໝາກໄມ້ສົດຈາກປະເທດໄທໄປສູ່ສາທາລະນະລັດປະຊາຊົນຈີນ ຜ່ານປະເທດລາວຢ່າງມີປະສິດທິພາບ ແລະ ໃນອະນາຄົດສູນໂລຈິສຕິກແຫ່ງນີ້ມີບົດບາດສຳຄັນໃນຖານະປະຕູຫຼັກໃນການເຊື່ອມໂຍງລະຫວ່າງປະເທດຈີນ ແລະ ປະເທດຕ່າງໆໃນອາຊຽນ, ຮັບຮອງເຄືອຂ່າຍການຂົນສົ່ງ ທັງການຂົນສົ່ງທາງອາກາດ, ທາງເຮືອ, ທາງລົດ ແລະ ທາງລົດໄຟແບບຕໍ່ເນື່ອງ. ເນື່ອງຈາກສິນຄ້າກະເສດຈຳນວນຫຼາຍມີລັກສະນະທີ່ເນົ່າເສຍໄດ້ງ່າຍ, ການຮັກສາຄວາມສົດໃນຕະຫຼອດຂະບວນການຂົນສົ່ງຈຶ່ງມີຄວາມສຳຄັນເປັນຢ່າງຍິ່ງ. ດັ່ງນັ້ນ, ທາງກຸ່ມບໍລິສັດ YCH ຈະນຳໃຊ້ເຕັກໂນໂລຊີຕ່ອງໂສ້ຄວາມເຢັນຄວບຄຸມ ໂດຍລະບົບຕິດຕາມອຸນຫະພູມແບບເວລາຈິງ ແລະ ການຕິດຕາມສິນຄ້າແບບທັນສະໄໝ ເພື່ອຮັກສາຄຸນນະພາບຂອງສິນຄ້າ ແລະ ຫຼຸດຜ່ອນການເນົ່າເປື່ອຍໃຫ້ໄດ້ຫຼາຍທີ່ສຸດ. ການຮ່ວມມືກັບກຸ່ມບໍລິສັດ YCH ມີບົດບາດສຳຄັນໃນການສົ່ງເສີມການຂົນສົ່ງຂອງຜະລິດຕະພັນໝາກໄມ້ ແລະ ຜັກສົດລະຫວ່າງປະເທດໄທ, ລາວ, ຈີນ ແລະ ປະເທດອື່ນໆ ໃຫ້ເປັນໄປຢ່າງຄ່ອງແຄ້ວ. ການຮ່ວມມືຄັ້ງນີ້ຈະນຳມາເຊິ່ງຜົນປະໂຫຍດຫຼາຍຂຶ້ນໃຫ້ທັງຜູ້ຜະລິດ ແລະ ຜູ້ບໍລິໂພກໃນພາກພື້ນ, ດ້ວຍການສ້າງເຄືອຂ່າຍໂລຈິສຕິກທີ່ແຂງແຮງຂຶ້ນ, ຊ່ວຍຫຼຸດເວລາ ແລະ ຄ່າໃຊ້ຈ່າຍໃນການຂົນສົ່ງ, ທັງຈະຍົກລະດັບມາດຕະຖານໃໝ່ສຳລັບການຂົນສົ່ງຂ້າມແດນຂອງສິນຄ້າກະສິກຳສົດ ເພື່ອຕອບສະໜອງຄວາມຕ້ອງການທີ່ເພີ່ມຂຶ້ນໃນຕະຫຼາດອາຊຽນ ແລະ ຈີນ ແລະ ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນການພັດທະນາຍົກລະດັບຄວາມເຊື່ອມໂຍງໃນພາກພື້ນ ແລະ ພ້ອມເປີດທາງໃຫ້ກັບຄວາມຮ່ວມມືເພີ່ມຕື່ມໃນອະນາຄົດ ທີ່ຈະພັດທະນາສົ່ງເສີມເສດຖະກິດຢ່າງເລິກເຊິ່ງ ແລະ ເປີດໂອກາດໃໝ່ໃຫ້ກັບການຄ້າຂ້າມແດນໃນກຸ່ມຜະລິດຕະພັນກະສິກຳ. ທ່ານນາງ ມະນີວອນ ສິດທິໄຊ ຮອງປະທານບໍລິສັດຂວັນໃຈການຄ້າຂາອອກຂາເຂົ້າຈຳກັດ ກ່າວວ່າ, ບໍລິສັດຂວັນໃຈການຄ້າຂາອອກຂາເຂົ້າຈຳກັດ ເປັນຜູ້ນຳດ້ານການຈຳໜ່າຍສິນຄ້າອຸປະໂພກແບບບໍ່ໄດ້ຜ່ານການຜະລິດຊັ້ນນຳ ທີ່ໃຫ້ບໍລິການຄົບວົງຈອນສຳລັບການຂະຫຍາຍຕະຫຼາດໃນ ສປປ ລາວ ແລະ ລະຫວ່າງປະເທດ. ດ້ວຍປະສົບການທາງທຸລະກິດຫຼາຍກວ່າ 20 ປີ, KCC ແມ່ນພາກສ່ວນຜູ້ຈັດຈຳໜ່າຍຜູ້ດຽວໃຫ້ກັບແບຣນລະດັບໂລກໃນໝວດໝູ່ຕ່າງໆ ເຊັ່ນ ຜະລິດຕະພັນດ້ານດູແລສ່ວນບຸກຄົນ, ສິນຄ້າເດັກນ້ອຍ, ຄວາມງາມ ແລະ ເຄື່ອງສຳອາງ, ອາຫານ ແລະ ສິນຄ້າແຊ່ເຢັນ. ນອກນັ້ນ, KCC ຍັງໄດ້ຂະຫຍາຍທຸລະກິດຢ່າງຕໍ່ເນື່ອງ ໂດຍຄວບຄຸມການຄ້າລະຫວ່າງປະເທດ, ສິນຄ້າກະສິກຳ ແລະ ໝາກໄມ້ສົດໃນ ສປປ ລາວ, ປະເທດໄທ, ຈີນ ແລະ ພູມິພາກອື່ນໆ.